ໄດໃສ່ຫຍັງເນາະ ເຂົາເວົ້າຄົນຫັ້ນກໍຄົນນີ້ແຫຼະເນາະ ໄດ້ຄົນ ຢູ່ປະມານນີ້ພີ່ນ້ອງເອີຍ. ສ່ວນຢູ່ຕຳແໜ່ງຕົວນີ້ແມ່ນ ກາບສະບາຍດີພີ່ນ້ອງ ມາຢູ່ກັບຊ່ອງຂ້າພະເຈົ້າເຊັ່ນເຄີຍ ບ່າວນ້ອຍນາວາງ. ນີ້ເຮົາມາ ບ່າວນ້ອຍມາຈອດຕູ້ເນາະ ເຮັດຕູ້ນັ້ນ ຕູ້ປັອບຄອນ ຕູ້ຂະໜົມປັອບຄອນເນາະ ເພາະວ່າມັນເກົ່າເນາະ ກໍຊິເອົາມາແປງໃໝ່ເນາະ ກຳລັງສ້ອມ ກຳລັງແຊມ ເອົາມາສ້ອມແປງໃໝ່ພີ່ນ້ອງ. ມາເບິ່ງນຳກັນວ່າມັນຊິອອກມາເປັນໜ້າຕາເປັນຈັ່ງໃດ. ອັນນີ້ບ່າວນ້ອຍກຳລັງຈອດເນາະ ກຳລັງຈອດ ຈັ່ງໃດກໍແລ້ວກໍຊິປະກອບເຂົ້າພີ່ນ້ອງເອີຍ. ເບິ່ງນຳກັນເດີພີ່ນ້ອງເດີ ວ່າມັນຊິເປັນໜ້າຕາເປັນຈັ່ງໃດ ຕູ້ຂະໜົມປັອບຄອນບ່າວນ້ອຍ. ອຍແລ້ວເນາະ ພີ່ນ້ອງເນາະ ທ່ານຜູ້ຊົມເນາະ. ນີ້ 2 ວັນຜ່ານໄປ ບ່າວນ້ອຍເຮັດ ໜ້າຕາກໍແບບນີ້ເນາະ. ໂອ້ຍ ງາມຢູ່ພີ່ນ້ອງເອີຍ. ນີ້ບ່າວນ້ອຍຊິມາສາທິດໃຫ້ເບິ່ງເນາະ ຄລິບນີ້. ອັນນີ້ແມ່ນໝໍ້ເນາະ ນີ້ ໝໍ້ຢູ່ບໍລິເວນໝໍ້ເນາະ. ອັນນີ້ຕຳແໜ່ງຂອງມັນ ຕຳແໜ່ງຂອງມັນ. ອັນນີ້ແມ່ນໄດ ໄດໃຊ້ໝູນເນາະ. ກໍເວົ້າຄົນເຮົານີ້ກໍຄົນນີ້ແຫຼະເນາະ ໄດ້ຄົນຢູ່ປະມານນີ້ພີ່ນ້ອງເອີຍ. ສ່ວນຢູ່ຕຳແໜ່ງຕົວນີ້ແມ່ນບົວເນາະ ບົວໄຟ ບົວໄຟ ແຕ່ວ່າມັນຢູ່ລົດ ບ່າວນ້ອຍບໍ່ລົງມາສາທິດໃຫ້ເບິ່ງເນາະ ນະ. ວັນນີ້ຄລິບໜ້າບ່າວນ້ອຍຊິຂົ້ວໃຫ້ເບິ່ງເດີພີ່ນ້ອງເດີ. ຈັ່ງໃດກໍຝາກຕິດຕາມເນາະ. ສຳລັບຄລິບນີ້ກະເຮັດຕູ້ຂະໜົມພີ່ນ້ອງ ຕູ້ຂະໜົມປັອບຄອນ ກໍເປັນໜ້າຕາຈັ່ງຊີ້ແຫຼະພີ່ນ້ອງເອີຍ. ສຳລັບຄລິບນີ້ກໍຈົບໄວ້ສ່ຳນີ້ພີ່ນ້ອງເອີຍ. ຈັ່ງໃດກໍຝາກກົດຕິດຕາມເດີພີ່ນ້ອງເດີ ຝາກກົດໄລ ກົດຊັບສະໄຄຣບແດ່. ສຳລັບຄລິບນີ້ ບາຍບາຍ.